ໂຣມັນຂອງເຈົ້າເຫວີຍເນາະ. ຕອນນີ້ໄດ້ຂະຫຍາຍເນາະ ພື້ນທີ່ເນາະ ໄປຫາພາກກາງ ໄປແຂວງຄຳມ່ວນພີ່ນ້ອງ ເຮັດໃຫ້ເນາະ ຄວາມວິຕົກກັງວົນເນາະ ຕໍ່ປະຊາຊົນເນາະ ທີ່ມີຂ່າວເນາະ ເພິ່ນໄດ້ເຮັດຂ່າວໄປແລ້ວ ເຮັດໃຫ້ຄົນລາວສ່ວນຫຼາຍນີ້ເລີ່ມຮູ້ແລ້ວ ເລີ່ມເຂົ້າໃຈແລ້ວ. ມັນບໍ່ຄືແຕ່ກີ້ເດ້ພີ່ນ້ອງ ແຕ່ກີ້ຄົນລາວຍັງບໍ່ຮູ້ ກ່ອນຊິມີຄິງໂຣມັນເກີດຂຶ້ນມານັ້ນ ຄົນລາວຍັງບໍ່ຮູ້ພີ່ນ້ອງ. ແຕ່ວ່ານີ້ເນີ້ຍ ຄົນລາວເລີ່ມຮູ້ ຍ້ອນມີເຟສບຸກ ມີນັ້ນມີນີ້ເນາະ ຍ້ອນມີໂລກສັງຄົມອອນລາຍ ເລີ່ມເຂົ້າໃຈຂຶ້ນແລ້ວພີ່ນ້ອງ. ການຂະຫຍາຍອານາຈັກຂອງເຈົ້າເຫວີຍເນີ້ຍ ເຈົ້າພໍ່ແຫ່ງເສດຖະກິດພິເສດສາມຫຼ່ຽມທອງຄຳ ຫຼື ຄິງໂຣມັນເນາະ ທີ່ແຂວງບໍ່ແກ້ວ ເທື່ອນີ້ນີ້ບໍ່ແມ່ນພຽງແຕ່ການພັດທະນາທຳມະດາເດ້ພີ່ນ້ອງ ແຕ່ເປັນກຸ່ມທຶນຂະໜາດໃຫຍ່ເນາະ ກຳລັງຂະຫຍາຍພື້ນທີ່ສຳປະທານທີ່ສຳຄັນເລີຍກໍວ່າໄດ້ ມຸ່ງໜ້າສູ່ແຂວງຄຳມ່ວນໄດ້ບາດນີ້ພີ່ນ້ອງ ເຊິ່ງຢູ່ໃນໃຈກາງປະເທດລາວ ແລ້ວກະ